ສະບາຍດີໝູ່ເພື່ອນໝົດທຸກຄົນ, ມື້ນີ້ຊິມາສາທິດຊີ້ນງົວຕຸນຫວາຍແດງໃຫ້ເບິ່ງວ່າເຮັດແນວໃດ. ເຮັດບໍ່ຍາກເນາະ, ອາຫານພື້ນເມືອງຂອງຝຣັ່ງແຊບຫຼາຍ. ສາມາດກິນກັບສະປາເກັດຕີ, ກິນກັບມັນບົດ, ກິນກັບມັນທອດ ຫຼືວ່າມັນຈືນເປັນແຜ່ນແບບນີ້ກໍໄດ້ເນາະ. ແລ້ວກະເອົາອອກໄປກິນນອກບ້ານກໍໄດ້, ໃສ່ກ່ອງສະດວກ. ແລ້ວກະກິນກັບສະຫຼັດຜັກລວມເນາະ. ສ່ວນປະກອບກໍບໍ່ມີຫຍັງຫຼາຍ, ຊີ້ນງົວ 1 ກິໂລ 2 ຂີດ ສຳລັບຫົກຄົນ, ກະລົດ ແລ້ວກະຫອມຫົວໃຫຍ່. ດຽວຈະຂຽນລາຍລະອຽດໄວ້ທາງກ້ອງຄລິບໃຫ້ເບິ່ງ. ມີເຫັດ ໃສ່ເຫັດອັນປາລີດ. ແລະນີ້ແມ່ນສ່ວນປະສົມສຳລັບທີ່ຈະໝັກຊີ້ນງົວກັບຫວາຍແດງເນາະ. ຂ້ອຍໃຊ້ຫຼັກການທີ່ຂ້ອຍເຮັດຢູ່ຮ້ານອາຫານເນາະ, ເຮົາໝັກຊີ້ນງົວກ່ອນ ຖ້າເຮົາມີເວລາເນາະ, ຖ້າບໍ່ມີເວລາບໍ່ໝັກກໍໄດ້, ແຕ່ວ່າມັນຈະຫອມກວ່າກັນຫຼາຍ. ຂາດບໍ່ໄດ້ກໍຄືຫວາຍແດງ. ສ່ວນປະສົມກໍບໍ່ມີຫຍັງຫຼາຍເນາະ, ນີ້ແມ່ນແປ້ງອະເນກປະສົງ, ແປ້ງສາມບ່ວງ, ບໍ່ໄດ້ໃສ່ຫຼາຍ. ນີ້ກ່ອນອື່ນຈະມາສາທິດໃຫ້ເບິ່ງວ່າວິທີກຽມຜັກແບບເລັ່ງດ່ວນ ແບບງ່າຍໆເນາະ, ແບບໃຫ້ມັນແລ້ວໄວ, ເຮັດເປັນຕັດສີ່ຫຼ່ຽມນ້ອຍໆ ເພາະວ່າສ່ວນນີ້ເຮົາຈະໄປໝັກຊີ້ນ, ໝັກກັບຊີ້ນ, ໝັກກັບຫວາຍແດງ. ຫອມຫົວໃຫຍ່ເນາະ, ປາດເຄິ່ງ ແລ້ວກະໃຊ້ມີດຊອຍເປັນຕອນນ້ອຍໆ ແຕ່ພະຍາຍາມຢ່າເຮັດໃຫ້ມັນຂາດ, ໃຫ້ຫົວມັນເປັນຍຶດໄວ້ ເພາະວ່າເວລາເຮົາປາດມັນຈະງ່າຍ, ເປັນສີ່ຫຼ່ຽມນ້ອຍໆເນາະ. ເຫັດຢູ່ເມືອງຝຣັ່ງເນາະ, ບ່ອນທີ່ຂ້ອຍເຮັດຮ້ານອາຫານ ສ່ວນຫຼາຍເຂົາຈະບໍ່ລ້າງ ເພາະວ່າມັນຊິເຮັດໃຫ້ນ້ຳມັນເຂົ້າໄປໃນເຫັດຫັ້ນຫຼາຍ ແລ້ວເວລາໄປຂົ້ວ ນ້ຳມັນອອກມາ ມັນຊິເຮັດໃຫ້ເຫັດນັ້ນບໍ່ເຫຼືອງກອບຫັ້ນນະ. ແຕ່ສູດຂ້ອຍນີ້ ຂ້ອຍຈະສາທິດໃຫ້ເບິ່ງ, ແຕ່ຖ້າເພື່ອນໆບໍ່ມີເວລາເນາະ ລ້າງກໍໄດ້. ເພາະວ່າມາປອກມັນກໍຫຍຸ້ງຍາກອີກເນາະ, ເພາະວ່າບໍ່ປອກ ຂູດໆຂີ້ດິນອອກກໍໄດ້ ເພາະວ່າເຫັດມັນກໍບໍ່ໄດ້ເປື້ອນຫຼາຍ. ຕັດຫາງມັນອອກ ເພາະວ່າເພື່ອຄວາມສວຍງາມ. ຖ້າເພື່ອນໆນັ້ນເສຍດາຍກໍບໍ່ຕັດອອກກໍໄດ້. ທີ່ກຽມຜັກເນາະ ກໍງ່າຍໆ ບໍ່ໄດ້ມີຜັກຫຍັງຫຼາຍ. ສຳລັບກະລົດທີ່ເຮົາຊິຂົ້ວເນາະ ຕັດເປັນທ່ອນກໍໄດ້, ແຕ່ວ່າສ່ວນຫຼາຍຂ້ອຍຈະມັກເຮັດເປັນສະຫຼຽງແບບນີ້ ມັນຈະງາມ. ເວລາໄປຂົ້ວມັນກໍຈະແບບສີສັນງົດງາມ. ສ່ວນຫຼາຍອາຫານຝຣັ່ງເນາະ ຈະຕ້ອງຂົ້ວໃສ່ເນີຍ ໃສ່ນີ້ມັນຈຶ່ງຫອມ. ເພາະວ່າເວລາເຮົາໄປຂົ້ວກັບໄປຕົ້ມມັນກໍຕ່າງກັນຫຼາຍ, ລົດຊາດຕ່າງກັນຫຼາຍ. ນີ້ແມ່ນຫົວຫອມເນາະ, ເວລາມີເຄັດລັບເລັກໆນ້ອຍໆເນາະ ທີ່ເພື່ອນໆບາງຄົນອາດຈະຮູ້ ບາງຄົນອາດຈະບໍ່ຮູ້ເນາະ. ເອົາໄປແຊ່ນ້ຳກ່ອນ ແລ້ວເຮົາຈຶ່ງມາປອກ ເພາະວ່າເຮັດໃຫ້ເປືອກມັນນິ້ມ ມັນປອກງ່າຍ ມັນບໍ່ກອບ. ເວລາມັນແຫ້ງໆ ມັນກອບ ມັນປອກຍາກ. ເຮົາຕ້ອງໄປແຊ່ນ້ຳກ່ອນຢ່າງໜ້ອຍ 5 ນາທີ 2-3 ນາທີກໍໄດ້ລະ. ນີ້ຂັ້ນຕອນທີສອງ ໝັກຊີ້ນ. ໃສ່ກະລົດ ໃສ່ຫອມຫົວໃຫຍ່ ແລ້ວກະມີໃບກະວານສອງໃບ, ບໍ່ມີບໍ່ໃສ່ກະໄດ້ເນາະ, ບໍ່ຈຳເປັນກະໄດ້ ຖ້າບ້ານເຮົາບໍ່ມີ, ຖ້າຢູ່ລາວບໍ່ມີ. ຖ້າມີໃສ່ກະດີ ເພາະມັນຫອມ. ກະທຽມທຸບ. ເຄື່ອງເທດກະບໍ່ໄດ້ມີຫຍັງຫຼາຍເນາະ, ຖ້າບໍ່ມີບໍ່ໃສ່ກະໄດ້. ຫຼັກໆມັນກະມີຫວາຍກັບຊີ້ນງົວ, ມີກະລົດ, ມີນີ້. ຖອກເຫຼົ້າຫວາຍໃສ່ໃຫ້ມັນຖ້ວມຊີ້ນງົວເນາະ, ແລ້ວກະແລັບໄວ້ ແລ້ວກະໄປເຂົ້າຕູ້ເຢັນຢ່າງໜ້ອຍ 2 ຊົ່ວໂມງເນາະ, ຢ່າງຫຼາຍກະໜຶ່ງຄືນໄປເລີຍ ເພາະມັນຈະເຮັດໃຫ້ຊີ້ນຫອມ. ຂັ້ນຕອນທີສາມເນາະ ມາຂົ້ວແປ້ງ. ບໍ່ຂົ້ວກໍໄດ້ ຖ້າຜູ້ໃດບໍ່ມີເວລາທີ່ວ່າຢາກເຮັດແບບໄວໆ, ແຕ່ຂົ້ວມັນກໍຈະຫອມກວ່າ ຄືເຂົ້າເບືອບ້ານເຮົາຫັ້ນແຫຼະເນາະ, ຖ້າຂົ້ວມັນຈະຫອມກວ່າ. ນີ້ຫຼັງຈາກ 2 ຊົ່ວໂມງຜ່ານໄປ ນີ້ຂ້ອຍເຮັດແບບ 2 ຊົ່ວໂມງ ຢ່າງໜ້ອຍ 2 ຊົ່ວໂມງເນາະ ໝັກຊີ້ນໄວ້. ເຮົາກໍມາຖອກນ້ຳ ຖອກເຫຼົ້າວາຍອອກ ແຕ່ວ່າບໍ່ຖິ້ມເດ້ເນາະ ເອົາຖ້ວຍມາຮອງ ແລ້ວກະໃຫ້ຊີ້ນມັນສະເດັດນ້ຳດີໆ ແລ້ວເຮົາກໍມາຄ້າງໝໍ້ ແລ້ວກະຕຽມຂົ້ວຊີ້ນ. ບໍ່ຕ້ອງໃສ່ເບິດບາດດຽວເນາະ ເພາະວ່າດຽວຊີ້ນມັນຊິບໍ່ເປັນສີກອບໆເຫຼືອງໆຫັ້ນນະ ໃຫ້ແບບເຮົາດາດຊີ້ນໃສ່ເທື່ອລະເຄິ່ງເນາະ ໃສ່ບໍ່ໃຫ້ມັນແບບເຕັມຫຼາຍ ແລ້ວກະປີ້ນຂຶ້ນ ກະວ່າມັນສຸກ 3-4 ນາທີ ແລ້ວກະກໍບໍ່ເຖິງຂັ້ນວ່າສຸກ ໃຫ້ມັນແບບດາດຫັ້ນນະ ແບບດາດໃຫ້ມັນເຫຼືອງໆກອບໆ ເພາະວ່າເວລາເຮົາໄປຕົ້ມ ເວລາເຮົາດາດຊີ້ນແບບນີ້ ຊີ້ນມັນຈະເປື່ອຍ ແຕ່ວ່າມັນຈະຄົງຮູບຊົງໄວ້ຢູ່ ມັນຈະແບບບໍ່ເລະ ແລ້ວກະມັນຈະມີສອງຫຼັກການເນາະ ເວລາຕົ້ມຊີ້ນ. ນີ້ໃສ່ແປ້ງທີ່ເຮົາຂົ້ວລຽບຮ້ອຍແລ້ວ ແລ້ວກະໃສ່ຂະນໍ ຂະນໍງົວ ຂະນໍໄກ່ກະໄດ້ ຖ້າທ່ານມີງົວກະໃສ່ງົວ ແລ້ວກະເກືອ ພິກໄທ ແລ້ວກະເຫຼົ້າວາຍທີ່ວ່າເຮົາຖອກອອກເມື່ອກີ້ນີ້ ຖອກໃສ່ ແລ້ວກະເພື່ອປະຢັດເວລາເນາະ ຖ້າເພື່ອນໆມີອັນໝໍ້ອົບແຮງດັນແບບນີ້ ຈະປະຢັດເວລາໄດ້ດີທີ່ສຸດເລີຍ. ຂໍແນະນຳໃຫ້ເພື່ອນໆທຸກຄົນເນາະ ມີໄວ້ປະຈຳບ້ານເລີຍ. ຄຸ້ມຄ່າເນາະ ປະຢັດເວລາ ແລ້ວກະປະຢັດໄຟ ແລ້ວກະໄດ້ກິນໄວອີກ. ຂັ້ນຕອນທີສີ່ເນາະ ມາຂົ້ວຜັກ. ຂ້ອຍຂົ້ວຜັກຕ່າງຫາກເນາະ ເພາະວ່າສູດຢູ່ຮ້ານອາຫານເນາະ ເຂົາເຈົ້າແບບຈະຂົ້ວຜັກຕ່າງຫາກ. ທີ່ຂ້ອຍຂົ້ວນີ້ແມ່ນຈະຊອຍໜາໆເຕີບ ເພາະວ່າເຮັດໃຫ້ລູກກິນນະ ມີລູກນ້ອຍຢູ່ບ້ານເນາະ ຈະຕ້ອງໄດ້ເອົາໄປຕົ້ມອີກ ໃຫ້ມັນເປື່ອຍໆ. ແຕ່ວ່າທີ່ຈິງຢູ່ຮ້ານອາຫານເຂົາເຈົ້າຈະຊອຍບາງກວ່ານີ້ ບາງກວ່ານີ້ ແລ້ວກະຂົ້ວໃສ່ແຕ່ກັບເນີຍ ກັບອັນນີ້ ແລ້ວກະໄປກິນກັບຂ້າງໆຊື່ໆ. ນີ້ມັນກະບໍ່ຟ້າວໃສ່ເກືອເນາະ ຕອນເຮົາຂົ້ວ. ນີ້ຫຼັງຈາກເຮົາຂົ້ວຊີ້ນລຽບຮ້ອຍແລ້ວ ເຮົາກໍຕັກໄວ້ຕ່າງຫາກ ແລ້ວກະເອົາເຫັດລົງໄປຂົ້ວ ເຫັດລົງໄປຂົ້ວຕ່າງຫາກ ແລ້ວກະໃສ່ເກືອຕາມຫຼັງເນາະ ບໍ່ຟ້າວໃສ່ ເພາະວ່າດຽວມັນຊິບໍ່ມີສີເຫຼືອງໆແບບນີ້ ເພາະວ່ານ້ຳຂອງຜັກມັນຊິອອກມາ ຖ້າເຮົາໃສ່ເກືອໄວໂພດ. ປີ້ນຂຶ້ນປີ້ນລົງ ຂົ້ວໃສ່ເນີຍເນາະ ໃສ່ເນີຍກັບນ້ຳມັນ ຕ້ອງໃສ່ນຳກັນ ເພາະວ່າຖ້າໃສ່ແຕ່ເນີຍມັນຊິໄໝ້ໂພດເນາະ. ເຮົາຈະຕ້ອງຖອກໃສ່ພ້ອມກັນເລີຍ ເນີຍກັບນ້ຳມັນ ແລ້ວກໍພັກໄວ້ເນາະ ຖ້າໃຫ້ຊີ້ນມັນສຸກ. ມັນຈະລົດຊາດແບບແຕກຕ່າງກັນຫຼາຍເນາະ ເວລາທີ່ແບບເຮົາຂົ້ວ ຫຼືວ່າເຮົາເອົາລົງໄປຕົ້ມກັບຊີ້ນ ຫ້າມເດັດຂາດ ເພາະວ່າຊີ້ນມັນນານເປື່ອຍເນາະ ຜັກມັນເປື່ອຍໄວ. ໝໍ້ອົບແຮງດັນຈະມີຫຼັກການຂອງມັນເນາະ ວິທີເປີດເນາະ ຈະຕ້ອງຖ້າໃຫ້ມັນເຊົາມີແຮງດັນໃນໝໍ້ກ່ອນ ແລ້ວເຮົາຈຶ່ງສາມາດເປີດໄດ້. ນີ້ຂ້ອຍປະມານ 20 ນາທີ. ຫຼັງຈາກນັ້ນຂ້ອຍກໍໃສ່ຜັກໄປຕົ້ມຕື່ມ ແຕ່ວ່າຖ້າຂ້ອຍກິນເອງ ຂ້ອຍຈະແບບບໍ່ເອົາໄປຕົ້ມຕື່ມ ແຕ່ນີ້ເຮັດໃຫ້ເດັກນ້ອຍກິນ ມັນຈະຕ້ອງເປື່ອຍໆແດ່ ເພື່ອໃຫ້ເຂົາເຈົ້າກິນງ່າຍ. ນີ້ວິທີເປີດເອົາແຮງດັນມັນອອກ. ຂັ້ນຕອນທີຫ້າເນາະ ຂົ້ວຊີ້ນ ຂົ້ວຊີ້ນໝູເຄັມນີ້ ທີ່ຈິງບໍ່ມີບໍ່ໃສ່ກໍໄດ້ເນາະ ແຕ່ວ່າໃນສູດເຂົາເຈົ້າໃສ່ ເພາະວ່າມັນຫອມ ຊີ້ນມັນຈະໃຫ້ລົດຊາດ ໃຫ້ຄວາມຫອມໜ້ອຍໜຶ່ງ ເພາະມັນເປັນຊີ້ນລົມຄວັນ ແບບມັນຫອມ. ນີ້ຫຼັງຈາກທີ່ກັບໄປຕົ້ມມາໄດ້ 5 ນາທີ ລວມປະມານທັງໝົດກໍປະມານ 30 ນາທີເນາະ. ຈັດເສີບໄດ້ເລີຍ. Bon appétit ເຊີນແຊບໝົດທຸກທ່ານ. ຖ້າມີຫຍັງຂ້ອງໃຈເນາະ ສາມາດຄອມເມັນຖາມໄດ້ເລີຍ.